ເຈີກັນອີກແລ້ວ ວັງວຽງ. ເດືອນນີ້ນີ້ຂ້ອຍມາສອງເທື່ອແລ້ວ ທ່ຽວວັງວຽງໜຶ່ງມື້. ນີ້ເລີຍສະຖານທີ່ແລກ ມິນິຄາເຟ ມີທັງເຂົ້າ, ເຄື່ອງດື່ມ, ກາເຟ, ອາຫານຄົບຈົບເລີຍ. ຂ້ອຍມາແວ່ກິນເຂົ້າຢູ່ນີ້ກ່ອນ. ບັນຍາກາດດີເດີ ຈະມີລານແບບນີ້ໃຫ້ຍ່າງມາຖ່າຍຮູບ, ນັ່ງຮັບລົມທຳມະຊາດ ໂຊນທາງນອກ ແລ້ວກໍຊິມີທັງໂຊນທາງໃນທີ່ເປັນຫ້ອງແອ. ມື້ໃດອາກາດຮ້ອນກໍນັ່ງທາງໃນ, ມື້ໃດອາກາດເຢັນກໍນັ່ງຢູ່ທາງນອກແບບນີ້. ກິນເຂົ້າແລ້ວ ແລ້ວກໍໄປຫຼິ້ນຖ້ຳປູຄຳ. ຖ້ຳປູຄຳນີ້ບໍ່ໄດ້ມາຫຼາຍປີແລ້ວ, ເຖິງວ່າບໍ່ໄດ້ມາດົນກໍຍັງງາມຄືເກົ່າ. ທາງໜ້າບໍລິເວນໜ້າຖ້ຳນີ້ຈະມີບ່ອນຫຼິ້ນນ້ຳແບບນີ້, ເຂົາຈະເອີ້ນວ່າເປັນບາລາກູໜຶ່ງເດີ. ຢູ່ຖ້ຳປູຄຳນີ້ແມ່ນຄົນມາຫຼາຍ, ໃນລະຫວ່າງມື້ກໍຊິມີຄົນມາເລື້ອຍໆ. ນ້ຳກໍເປັນຕາລອຍຂະໜາດ, ຄົນຫຼິ້ນຫຼາຍເປັນຕາມ່ວນ. ແຕ່ວ່າຂ້ອຍບໍ່ໄດ້ລອຍນ້ຳ, ແຕ່ວ່າບ່ອນຂ້ອຍຈະລອຍນ້ຳແມ່ນສະຖານທີ່ຕໍ່ໄປເດີ. ແຕ່ວ່າຂ້ອຍຈະພາພວກເຈົ້າຂຶ້ນໄປເບິ່ງຖ້ຳ. ຖ້ຳປູຄຳນີ້ຂ້ອຍບອກເລີຍວ່າເປັນຕາຢ້ານເດີ. ທາງເຂົ້າຖ້ຳນີ້ກໍມືດ, ບໍ່ມີດອກໄຟແຍງໃຫ້ເດີ. ບາງບ່ອນກໍຊິມີນ້ຳຍ້ອຍ ແລ້ວມັນກໍມື່ນເດີ. ຖ້າໃຜໄປນີ້ໄປເປັນກຸ່ມສາມສີ່ຄົນຂຶ້ນໄປເດີ, ແລ້ວກໍເອົາໄຟສາຍໄປນຳ. ເຂົ້າມາປາກຖ້ຳ ແນມລົງມາກໍຊິເຫັນເປັນຜາແບບນີ້ຢູ່ກາງຖ້ຳເລີຍ, ເປັນຕາຫຼອນຂະໜາດ. ຖ້າໃຜໃຈບໍ່ແຂງ ຫຼືວ່າເປັນຄົນຂີ້ຢ້ານນີ້ ຂ້ອຍແນະນຳບໍ່ໃຫ້ມາເຂົ້າດີກວ່າເດີ, ເພາະມັນຊິກາຍເປັນພາບຕິດຕາເຈົ້າ, ເວລາກາງຄ່ຳກາງຄືນເຈົ້າຊິຄິດຢ້ານ ຂົນຫົວລຸກຢູ່ຄົນດຽວ. ຂ້ອຍກໍເຂົ້າໄປຄົນດຽວ, ແຕ່ວ່າຂ້ອຍກໍບໍ່ໄດ້ເຂົ້າເລິກດອກ, ຫຼິ້ນຢູ່ບໍລິເວນໜ້າຖ້ຳ ບ່ອນທີ່ແສງສະຫວ່າງມາສ່ອງເຖິງນີ້ແຫຼະ. ຂ້ອຍກໍຟ້າວຖ່າຍວິດີໂອ ແລ້ວກໍຟ້າວຍ້າຍບ່ອນ, ເພາະວ່າມີແຕ່ຂ້ອຍຄົນດຽວເລີຍຢູ່ໃນຖ້ຳ, ເພາະວ່າຂ້ອຍກໍຢາກໃຫ້ພວກເຈົ້າໄດ້ເຫັນຫຼາຍໆມຸມນຳກັນ. ແຕ່ວ່າຂ້ອຍກໍຖ່າຍໄດ້ແຕ່ສ່ຳນີ້ແຫຼະ, ບໍ່ກ້າເຂົ້າໄປເລິກ ເພາະວ່າເປັນຕາຢ້ານແຮງ, ຂ້ອຍກໍຢ້ານຄືກັນ. ເວົ້າຄົນດຽວມີແຕ່ສຽງຂ້ອຍກ້ອງໄປທົ່ວຖ້ຳເລີຍ. ອອກຈາກຖ້ຳປູຄຳແລ້ວ ຂ້ອຍຊິມາລອຍນ້ຳຢູ່ອ່າງຫຼວງ ຫຼືວ່າບາລາກູສອງເດີ. ຢູ່ນີ້ລະແມ່ນຝຣັ່ງຫຼາຍທີ່ສຸດເລີຍ, ຄົນລາວບໍ່ຄ່ອຍມີເລີຍ. ນ້ຳຢູ່ວັງວຽງແຕ່ລະບ່ອນກໍຊິເປັນສີຂຽວມໍລະກົດແບບນີ້ຄືກັນເບິດເລີຍ. ມັນຕັ້ງເປັນສີນ້ຳທຳມະຊາດເດີ, ມັນເກີດຈາກຫີນປູນທີ່ເຮັດໃຫ້ນ້ຳເປັນສີນີ້. ບໍ່ວ່າຢູ່ໃສນ້ຳກໍຊິເຢັນໄປໝົດຄືກັນເລີຍ. ຢູ່ນີ້ລະເໝາະເປັນບ່ອນພັກຜ່ອນ, ພາລູກພາຫຼານໄປຫຼິ້ນນ້ຳລະແມ່ນເໝາະສົມທີ່ສຸດເລີຍ. ຈະເປັນບ່ອນຫຼິ້ນນ້ຳໂດຍສະເພາະເລີຍເດີ. ມີທັງສະລິງໃຫ້ໂຫນ ແລ້ວກໍໂດດລົງກາງນ້ຳແບບນີ້ຄັກສຸດເລີຍ. ໃຜມັກຫຼິ້ນນ້ຳນີ້ມາບ່ອນນີ້ບໍ່ຜິດຫວັງເລີຍ. ຄ່າເຂົ້າກໍມີແຕ່ 20 ພັນເດີ, ລອຍນ້ຳກໍບໍ່ໄດ້ເສຍເງິນເພີ່ມເດີ. ລອຍນ້ຳໜາວແລ້ວ, ບັດນີ້ຂ້ອຍຊິກຽມໄປເບິ່ງບາລູນ, ຖ່າຍຮູບກັບບາລູນ. ຂ້ອຍອອກຈາກບາລາກູສອງ ຫຼືວ່າອ່າງຫຼວງນີ້ປະມານ 4-5 ໂມງນີ້ແຫຼະ. ແຕ່ຂີ່ມາໃນລະຫວ່າງທາງ ຂ້ອຍກໍເລີຍແນມເຫັນພູຜາຈຳປາລາວ. ໃນເມື່ອກ່ອນນີ້ ບ່ອນນີ້ຈະເປັນບ່ອນທີ່ຮອດຮິດທີ່ສຸດ ທີ່ຫຼາຍຄົນມັກມາເຊັກອິນ, ແຕ່ວ່າດຽວນີ້ມັນປິດໂຕລົງແລ້ວເດີ. ໜ້າຈະເປັນປິດປັບປຸງ, ໜ້າຈະເປີດໃໝ່ໃນໄວໆນີ້ແຫຼະ, ແຕ່ກໍບໍ່ຮູ້ວ່າມື້ໃດ. ຂ້ອຍຫັ້ນບໍ່ເຄີຍມາຖ່າຍຮູບຖ່າຍວິດີໂອຈັກເທື່ອບ່ອນນີ້, ກໍເລີຍວ່າແວ່ຖ່າຍຮູບຖ່າຍວິດີໂອໜ້ອຍໜຶ່ງ ແລ້ວກໍຟ້າວໄປເບິ່ງບາລູນ ເພາະວ່າມັນແລງແລ້ວ, ຢ້ານເຂົາຊິປິດກ່ອນປະມານ 5 ໂມງລະ. ແຕ່ກໍເສຍດາຍທີ່ຍັງບໍ່ທັນໄດ້ເຫັນບ່ອນນີ້, ກັບມາເປີດໄວໆເດີ, ຂ້ອຍຊິກັບມາອີກເທື່ອໜຶ່ງ. ບາລູນນີ້ກໍບໍ່ເຄີຍເຫັນຈັກເທື່ອຄືກັນເດ້, ບໍ່ເຄີຍເຫັນໃກ້ໆຫັ້ນນະ. ຖ້າວ່າມັນລອຍຢູ່ເທິງຟ້າຫັ້ນກໍເຄີຍເຫັນຢູ່ ມາວັງວຽງຫັ້ນ. ພໍແຕ່ມາຮອດຈຸດປ່ອຍບາລູນ ຂ້ອຍກໍຄິດວ່າຊິບໍ່ໄດ້ເຫັນລະ, ເພາະວ່າເຫັນເຂົາກຽມມ້ຽນກຽມຫຍັງເບິດລະ. ຕໍ່ມາກໍເຫັນເຂົາຍົກຂຶ້ນລົດກຽມເມືອລະ, ໃຈຂ້ອຍກໍຫາຍວາບໆ ຄືຊິບໍ່ໄດ້ເຫັນແລ້ວມື້ນີ້ ຄິດໃນໃຈ. ກໍເລີຍວ່າຍ່າງໄປຖາມພະນັກງານວ່າປິດແລ້ວວ່າບາລູນ, ເຂົາກໍເລີຍບອກວ່າຖ້າບຶດໜຶ່ງເດີ. ໃນລະຫວ່າງລໍຖ້າ ຂ້ອຍກໍເຫັນແຕ່ອັນນີ້ແຫຼະ ບິນຂຶ້ນບິນລົງຕະຫຼອດ, ຂ້ອຍກໍບໍ່ຮູ້ວ່າເຂົາເຈົ້າເອີ້ນວ່າຫຍັງ. ຍິ່ງຖ້າກໍຍິ່ງຮູ້ສຶກວ່າຄວາມຫວັງກໍລິບຫຼີ່ໄປ, ເພາະວ່າມັນກໍຄ່ຳລົງເລື້ອຍໆ ແລະ ແລ້ວຄວາມຫວັງຂ້ອຍກໍຖືກຈຸດປະກາຍຂຶ້ນ. ບາລູນມາແຕ່ໃສບໍ່ຮູ້ສອງລູກ, ຂ້ອຍກໍດີໃຈຂະໜາດວ່າຊິໄດ້ຖ່າຍຮູບກັບບາລູນ. ສຸດທ້າຍບາລູນພຽງແຕ່ກາຍມາທາງນີ້ ແລ້ວກໍກາຍໄປເລີຍ, ບໍ່ມີວີ່ແວວທີ່ຈະລົງມາເລີຍ. ຂ້ອຍກໍໝົດຄວາມຫວັງ ຂຶ້ນລົດຊິເມືອລະໄດ໋. ຫຼຽວກັບມາເຫັນບາລູນລູກໜຶ່ງຕັ້ງຢູ່ກາງເດີ່ນ. ຂ້ອຍກໍຟ້າວລົງມາເບິ່ງ ຈັກວ່າສູບຕອນໃດ. ບໍ່ເຄີຍລຸ້ນຫຍັງ, ລຸ້ນແລ້ວລຸ້ນອີກ, ລຸ້ນແລ້ວລຸ້ນອີກແບບນີ້ເລີຍ. ຂ້ອຍກໍບໍ່ລໍຊ້າໄດ໋, ຖ່າຍຮູບຖ່າຍວິດີໂອໃຫ້ມັນສະໃຈໄປເລີຍ, ໃຫ້ສົມກັບລໍຄອຍ, ໃຫ້ສົມກັບລຸ້ນແລ້ວລຸ້ນອີກ. ຖ່າຍຮູບຖ່າຍວິດີໂອຈົນພໍໃຈ, ແລ້ວກໍປະມານ 6-7 ໂມງນີ້ແຫຼະ ພວກຂ້ອຍກໍອອກມາ. ທຣິບທ່ຽວວັງວຽງໄດ້ໜຶ່ງມື້ກໍຈົບລົງ. ພວກເຈົ້າມາວັງວຽງນີ້ ພວກເຈົ້າໄປຫຼິ້ນໃສແດ່? ຄອມເມັນບອກກັນແດ່ເດີ. ເທື່ອໜ້າຂ້ອຍມາ ຂ້ອຍຊິໄປຕາມສະຖານທີ່ທີ່ພວກເຈົ້າຄອມເມັນບອກ. ບາຍບາຍ, ໄວ້ເຈີກັນໃໝ່ ວັງວຽງແດນງາມ.